ນັ້ນຄົນລາວຈຶ່ງຕົກຕ່ຳ ບໍ່ໄດ້ໄປຮຽນ. ໄປຮຽນກໍບໍ່ໄດ້ມາດຕະຖານ, ນ້ອຍຄົນຈະໄດ້ມາ. ພວກໄດ້ຈົບມານັ້ນແມ່ນພວກມີພື້ນຖານສະໄໝກ່ອນ, ພວກມີຄວາມຮູ້ສະໄໝກ່ອນ ດັ່ງພວກຂ້າພະເຈົ້າຕອນນັ້ນ. ໄປຮຽນມັນຮຽນໄດ້ໂລດ ເພາະວ່າໄດ້ຮູ້ພາສາອັງກິດຝຣັ່ງເສດໄປແລ້ວ, ມີພື້ນຖານແລ້ວ. ສະບາຍດີລິງນ້ອຍ, ສະບາຍດີທອງແດງ, ສະບາຍດີຕີຕານ. ດັ່ງນັ້ນພີ່ນ້ອງ, ໃນໄລຍະທຸກທໍລະມານຢູ່ນັ້ນ, ພວກສຳມະນາບາງພວກກໍໂຕນລອດມາໄດ້, 1978 79 ນີ້ໂຕນລອດມາໄດ້. ຕີຕານບອກວ່າພວກສຳມະນາໂຕນອອກຈາກສຳມະນາປີ 1978 ເຂົາໄດ້ຈັບຂ້າລົງນ້ຳສ້າງ. ຜູ້ຂ້ານັ້ນກາຍເປັນຄາດຕະກອນ. ສຸດທ້າຍຜູ້ຂ້ານັ້ນສະໜອງກຳ ກໍຕາຍດັບ, ບໍ່ມີເຊື້ອແນວ, ຂຶ້ນກັບໃຈຄົນຮູ້ເທົ່າບໍ່ເຖິງການ. ນັ້ນແຫຼະ ມັນເຮັດແບບນັ້ນ. ມັນທຳລາຍ, ມັນເຂັ່ນຂ້າຮາວີ. ປະເທດລາວແຕກຫັກແບບທີ່ວ່າບໍ່ເຄີຍເປັນມາກ່ອນ. ຕອນເຮັດສົງຄາມກັນກໍຍັງບໍ່ໄດ້ເຂັ່ນຂ້າ, ເຫັນກໍຍັງບໍ່ໄດ້ຍິງ. ເພາະວ່າຂ້າພະເຈົ້າເຄີຍເລົ່າໃຫ້ຟັງວ່າ ເຫັນພວກລາວແດງຮ່ວມກັບພວກກອງແລນີ້ ບໍ່ໄດ້ຍິງ. ມານັ່ງກິນເຂົ້ານຳກັນ, ມາຮ່ວມບຸນກັນ, ຢູ່ຄົນລະຟາກນ້ຳກໍບໍ່ໄດ້ຍິງ, ເພາະລາວກັບລາວບໍ່ຢາກຂ້າກັນ. ນະໂຍບາຍຂອງລັດຖະບານຝ່າຍວຽງຈັນນັ້ນ, ຂອງພະເຈົ້າຊີວິດນັ້ນ, ຢາກສ້າງຄວາມຖືກຕ້ອງປອງດອງ, ຢາກໃຫ້ຖອນໂຕອອກມາຈາກລັດທິຄອມມິວນິດ. ເຈດຕະນາຂອງເພິ່ນ, ຍາມໃດກໍເປີດອົກຮັບເອົາ, ຍິນດີຮັບເອົາ. ເໝືອນດັ່ງພໍ່ນາລ້ຽງງູເຫົ່າ ພີ່ນ້ອງເອີຍ, ບໍ່ແຕກຕ່າງຫຍັງກັນກັບນິທານພໍ່ນາລ້ຽງງູເຫົ່າ. ລຸງໂພວ່າ ຈຳພວກນ້ອງໆຂ້າພະເຈົ້າເຄີຍປະກາດວ່າ ໄດ້ໄປສອນບຳລຸງຂັ້ນລັດຖະມົນຕີ. ແມ່ນ. ຊິບໍ່ໄດ້ໄປບຳລຸງແນວໃດ ມັນບໍ່ມີຄວາມຮູ້ຈັກດີ້. ມະຫາກຸຈັ່ງຊີ້ ມັນໄດ້ຄວາມຮູ້ມາແຕ່ໃສ? ລັດຖະມົນຕີຕ່າງໆ ມັນໄດ້ຄວາມຮູ້ແຕ່ໃສ? ມັນບໍ່ມີ. ພີ່ນ້ອງ ເຮັດວຽກກໍບໍ່ເປັນ, ຂຽນຄຳຮ້ອງກໍບໍ່ເປັນ, ເຮັດຫົວຂໍ້ກໍບໍ່ເປັນ, ໂຕລາວກໍຍັງຂຽນບໍ່ຖືກ, ລະຄົດໂງ່. ດັ່ງນັ້ນມັນກໍເອົານັກສຶກສາພວກນັ້ນເປັນກ່ອນ, ລຸ້ນອ້າຍຂ້າພະເຈົ້າເປັນກ່ອນ, ເປັນລັດຖະມົນຕີ. ນານຕໍ່ມາ 10 ປີຕໍ່ມາ ມັນຈະເອົາຄົນຂອງມັນເປັນ, ແຕ່ກໍຍັງເງີກງາກຢູ່ຄືເກົ່ານັ້ນແຫຼະພີ່ນ້ອງ, ເງີກງາກເທົ່າທຸກວັນນີ້. ເຂົາຮ້ອງວ່າພວກຖ້ຳ ພີ່ນ້ອງ. ນີ້ເລື່ອງຂອງມັນ. ແຕ່ວ່າເສຍທີ່ສຸດຄືເສຍນັກສຶກສາປັນຍາຊົນທີ່ເຕັມປ່ຽມໄປດ້ວຍຄວາມຫວັງ. ຄົນພວກນັ້ນຜິດຫວັງ. ໄປຮຽນຕ່າງປະເທດມາກໍຕາມ, ຮຽນຈາກໂຊວຽດ, ຮຽນຈາກໃສມາກໍຕາມ, ດຽວນີ້ໂຕນມາຢູ່ຕ່າງປະເທດເຕັມຢູ່ພີ່ນ້ອງ. ມາຈາກເຊັກໂກ, ມາຈາກໂຣມາເນຍ, ມາຈາກຮັງກາເຣຍ, ເຕັມເບິດພີ່ນ້ອງ. ມາຈາກໂປແລນ, ມາເຕັມຢູ່ຕ່າງປະເທດພີ້ເບິດ, ພວກທີ່ວ່າເຫີນຳເຂົານັ້ນນະ. ແຕ່ຂ້າພະເຈົ້າບໍ່ເຫີພີ່ນ້ອງ. 1978 ມີລາຍຊື່ໄປຮຽນໂຊວຽດພີ່ນ້ອງ. ຂ້າພະເຈົ້າມີລາຍຊື່ໄປຮຽນໂຊວຽດ. ຂ້າພະເຈົ້າກໍໄປ ໄປ ໄປ. 79 ກໍໄປວັບ. ໃກ້ຊິໄດ້ໄປແລ້ວ, ຮູ້ຈັກວ່າຊິໄດ້ໄປ, ໂຕນວັບພີ່ນ້ອງ. ເພາະວ່າຮູ້ແລ້ວວ່າປະເທດຄອມມິວນິດຂ້າພະເຈົ້າບໍ່ມັກ. ມັນບໍ່ຢູ່ໃນສາຍເລືອດຂ້າພະເຈົ້າ, ຄອມມິວນິດນີ້ນະ. ສຸດທ້າຍພີ່ນ້ອງ, ຄວາມຈິງປາກົດ. ທຸກວັນນີ້ ແມ້ແຕ່ພວກເຮັດຄວາມຮຸນແຮງເຫຼົ່ານັ້ນ ທີ່ເຂົາເຈົ້າບໍ່ໄດ້ຕາຍ, ດຽວນີ້ເຂົາເຈົ້າກິນແໜງແລ້ວ, ເພາະເຂົາເຈົ້າບໍ່ໄດ້ຮັບຜົນປະໂຫຍດ, ເຂົາເຈົ້າຖືກຫຼອກໃຊ້, ເຂົາເຈົ້າຖືກຫຼອກລວງ, ເຂົາເຈົ້າຖືກຕົວະ. ຍ້ອນການວາງແຜນຈາກແກວ ຈັສມິນ, ວາງແຜນຈາກໂຮຈິມິນ ແລະ ພັກພວກ, ວາງແຜນຈາກຣັດເຊຍ. ອັນນີ້ມັນມາຈາກຄຳສັ່ງຣັດເຊຍທັງໝົດ, ຄຳສັ່ງບັກໂຊວຽດນັ້ນແຫຼະ. ນີ້ ປະເທດລາວເຮົາຈຶ່ງຕົກລະກຳລຳບາກແບບນີ້? ມັນເອົາອີປານີ ຢາທໍ່ຕູ້ ເຂົ້າໄປຢູ່ໃນທະນາຄານ ແມ່ນລຸງໂພ. ບໍ່ມີຄວາມຮູ້ ອີປານີຄວາຍຕູ້ນີ້ນະ. ເຮັດໃບຮັບເງິນຍັງບໍ່ເປັນ ແມ່ນຄວາມລຸງໂພ. ບໍ່ມີຄວາມຮູ້ອີ່ຫຼີ. ກໍມາເບິ່ງດູ ມາເປັນລັດຖະມົນຕີນັ້ນ ມັນຈັ່ງໄປໄດ້ເອົາກັບບັກຟາດ ບັກຟາດນັກຮຽນລຸ້ນຂ້າພະເຈົ້າ ອາດຈະລຸ້ນໃກ້ໆກັນນັ້ນແຫຼະ. ອີປານີໄດ້ອາໄສນັກຮຽນສະໄໝກ່ອນເປັນຜົວ ມັນຈະມີໜ້າມີຕາ. ທີ່ຈິງມັນບໍ່ໄດ້ມີຫຍັງ ຄວາມຮູ້ກໍບໍ່ມີ ມາເປັນປະທານສະພາ ມັນຈະເປັນແບບນີ້ນະພີ່ນ້ອງ. ແມ່ນ ຖ້າຢາກໃຫ້ປະເທດລາວຈະເລີນ ຕ້ອງເປັນປະຊາທິປະໄຕ ແມ່ນ. ໃນອະດີດທະຫານຝ່າຍຊ້າຍ ແລະ ຝ່າຍຂວາ ໄມ້ທຳລາຍກາຍເປັນຄວາມຈິງ ໄມ້ທຳລາຍກາຍເປັນຄວາມຈິງ ແຕ່ທະຫານຫວຽດນາມເໜືອທຳລາຍລາວທັງສອງຝ່າຍ ແມ່ນ. ທຳລາຍຮອດສາມຝ່າຍ ທຳລາຍເປັນກາງນຳ ລໍ້ເປັນກາງໃຫ້ແຕກໄປແລ້ວ ລໍ້ວ່າຈະໃຫ້ເປັນປະທານປະເທດ ລໍ້ກອງແລໃຫ້ແຕກໄປເປັນກາງ ລໍ້ຝ່າຍຊ້າຍໄໝ ມັນກໍຂ້າ ເດືອນ ສຸນນະລາດ ມັນກໍຂ້າຖິ້ມ ກອງແລມັນກໍນຳຂ້າ ເຫັນບໍ່? ກອງແລກໍຫຼົງທາງ ກອງແລຢາກເປັນໃຫຍ່ ບັກຂຽດຂາຄຳນະກໍຢາກເປັນໃຫຍ່ ມັນວ່າມັນເປັນກາງ ເປັນກາງຈັ່ງໃດ? ຖືອາວຸດເຂັ່ນຂ້າຄົນ ເຮັດການປະຕິວັດໃນວຽງຈັນ ມັນຈະເປັນກາງແນວໃດ? ມັນເປັນກາງບໍ່ໄດ້ພີ່ນ້ອງ ແຕ່ທີ່ຈິງແລ້ວເປັນແຜນແບ່ງແຍກ ເຫຼືອແຕ່ຝ່າຍຂວາ ຝ່າຍຂວາກໍຖືກກຽດຊັງຈາກຝ່າຍຊ້າຍ ຝ່າຍຊ້າຍກໍໂຕນເຂົ້າປ່າ ຜູ້ແທນຝ່າຍຊ້າຍກໍໄປສະໜັບສະໜູນແກວ ສຸດທ້າຍແລ້ວເປັນແນວໃດລະ? ຖືກທຳລາຍທັງສາມຝ່າຍນັ້ນແຫຼະ ຮອດສຸພັນນະວົງກໍຖືກທຳລາຍ ລູກສຸພັນນະວົງກໍກາຍໄປເປັນອົບພະຍົບພີ່ນ້ອງ ລູກສາວກໍຖືກຂ້າຕາຍ ຖືກວາງຢາເບື່ອພີ່ນ້ອງ ຄອບຄົວສຸພັນນະວົງ ລູກຊາຍກົກກໍຖືກຂ້າ ຮຽນມາຈາກຈີນ ນີ້ແມ່ນເຂົາດັບສູນເຊື້ອຊາດລາວແທ້ໆ ພີ່ນ້ອງ. ນີ້ແຫຼະ ຄວາມຈິງມັນບໍ່ໜີຈາກຄວາມຈິງດອກ. ດັ່ງນັ້ນພວກທ່ານຈະເຫັນວິດີໂອທີ່ຂ້າພະເຈົ້າຈະໃຫ້ຫຼານຊາຍອັດເຂົ້າຊັດໆໃກ້ໆກັນໃຫ້ເບິ່ງວ່າ ໜຸ່ມຍິງສາວອາຍຸ 20 ກວ່າປີ 18 19 ຫາ 20 ປີນັ້ນ ມີຄວາມເບີກບານເຕັມໃຈ ຈັບທຸງຊ້າງສາມຫົວ ຮຽກຮ້ອງສັນຕິພາບ ຮຽກຮ້ອງປະຊາທິປະໄຕ. ເຂົາມີເຈດຕະນາຢາກໄດ້ປະຊາທິປະໄຕ, ເຂົາບໍ່ໄດ້ຢາກໄດ້ສັງຄົມນິຍົມຄອມມິວນິດ ພີ່ນ້ອງ. ຄວາມຫຼົງທາງ, ຄວາມຜິດພາດອັນນີ້ ຂ້າພະເຈົ້າວ່າຢູ່ໃນຖັນແຖວການປະຕິວັດທີ່ເຂົ້າມາໃໝ່ນີ້ນະ, ທີ່ຄົນລຸ້ນ 50 ນີ້ນະ ເລີ່ມຮູ້ສຶກແລ້ວດຽວນີ້ນະ. ເລີ່ມຫງຸດຫງິດ ຕາມຂ້າພະເຈົ້າແຊັດ ຕາມຂ້າພະເຈົ້າໄດ້ຄຸຍບາງຄົນ ເລີ່ມບໍ່ໄວ້ໃຈ ເລີ່ມບໍ່ດີໃຈ ເລີ່ມເຫັນເຈັກເຫັນແກວເຂົ້າມາວຸ່ນວາຍແລ້ວ. ອາເມລິກາກໍບໍ່ໄດ້ເຮັດແບບນີ້. ພີ່ນ້ອງເຂົ້າໄປເບິ່ງໂລດ ໃນພາບຈາກອະດີດ ສາຍທາງຫຼວງແຕ່ເໜືອເຖິງໃຕ້ ແມ່ນອາເມລິກາສ້າງ ແລະ ມອບໃຫ້ລາວ. ລາວບໍ່ໄດ້ເສຍເງິນຈັກກີບ, ອາເມລິກາສ້າງ. ຕັດທາງຈາກເສັ້ນທາງບັກໃຫຍ່ລົງໄປຫາໃຕ້ນັ້ນ ແມ່ນອາເມລິກາຕັດ ສ້ອມໃໝ່ແປງໃໝ່ເບິດ. ເຫັນບໍ່? ແມ່ນເງິນອາເມລິກາຈ່າຍ, ທູດອາເມລິກາເປັນຄົນມອບໃຫ້. ມີຫຼັກຖານພີ່ນ້ອງ, ມີວິດີໂອ, ມີຄລິບຢູ່ໃນພາບຈາກອະດີດນັ້ນແຫຼະ. ເຫັນບໍ່ລະ? ຫຼາຍຢ່າງ, ໂຮງຮຽນ, ໂຮງຮຽນຟ້າງຸ່ມ, ໂຮງຮຽນເຕັກນິກ, ໂຮງຮຽນຕ່າງໆ, ໂຮງຮຽນປາກປາສັກເຢຍລະມັນ ກໍແມ່ນເຢຍລະມັນຊ່ວຍ. ເຂົາສ້າງລັດຖະບານຮຸນເຊີດຂຶ້ນມາ. ຄູ່ມື້ນີ້ຂ້າລ້າງເຜົ່າພັນຄົນລາວຖິ້ມກໍຍ້ອນໂຕນີ້, ກຽດຊັງຄົນລາວກໍຍ້ອນໂຕນີ້. ໃນເມື່ອລູກຫຼານຮູ້ຈັກຄວາມຈິງແລ້ວ, ໃນເມື່ອມັນປາກົດແລ້ວ, ມັນມີຫຼັກຖານແລ້ວ, ພີ່ນ້ອງລາວເອີຍ, ພວກເຮົາພາກັນຕື່ນເຖີ. ຊິຢູ່ໃນຖັນແຖວໃດກໍຕາມ, ຊິເປັນຊ້າຍເປັນຂວາເປັນກາງກະຢ່າ, ຂໍໃຫ້ພວກທ່ານ, ສະບາຍດີເຈບີ, ກັບຄືນສຳນຶກ, ຕໍ່ບຸນຄຸນຊາດ ຕໍ່ບຸນແຜ່ນດິນດູ. ມາລວມຈິດລວມໃຈກັນ ຜັກດັນໃຫ້ມີການປ່ຽນແປງໄປສູ່ປະຊາທິປະໄຕ, ໄປສູ່ເສລີພາບ, ໄປສູ່ຄວາມຍຸຕິທຳ ແລະ ປ່ຽນແປງ ພັດທະນາຊາດໃໝ່. ລູກຫຼານລາວໄດ້ມາຮອດຕ່າງປະເທດແລ້ວ. ຂ້າພະເຈົ້າກໍນຳພາລູກຫຼານມາຮອດຕ່າງປະເທດ ທີ່ມານຳຂ້າພະເຈົ້າໄດ້ນີ້ ເຂົາປະສົບຜົນສຳເລັດແລ້ວ. ມື້ວານນີ້ມີຄົນໜຶ່ງທີ່ເຂົາມາດ່າຂ້າພະເຈົ້າວ່າ ຄົນບໍ່ມີແຜ່ນດິນ ເພິ່ນວ່າ. ອາດຈະບໍ່ມີແຜ່ນດິນແທ້ ເພາະວ່າໄປຢູ່ໃນເຮືອສຳລານທະເລທ່ຽວ. ພີ່ນ້ອງ ແຜ່ນດິນມັນໃຫຍ່ຫຼາຍໂພດ. ໃນໂລກນີ້ ມັນຢູ່ທາງໄປຢູ່ທາງທ່ຽວ, ແຕ່ສຳລັບຄົນທີ່ບໍ່ມີແຜ່ນດິນຕໍ່ໄປໃນອະນາຄົດ ຊິກາຍເປັນລູກລາວຫຼານລາວໃນປະເທດ ທີ່ເກີດມາແລ້ວດິນເຂົາຍຶດໄປເບິດແລ້ວ, ເຂົາຂາຍໄປເບິດແລ້ວ. ປະຊາຊົນລາວທີ່ບໍ່ໄດ້ເປັນເຈົ້າຂອງໂຕເອງ ແມ່ນພວກມັນນັ້ນແຫຼະ ທີ່ມັນເວົ້າໃຫ້ໝູ່ນັ້ນແຫຼະ ມັນຈະບໍ່ມີແຜ່ນດິນ, ມັນຈະທຸກຈະຍາກ. ສ່ວນພວກຂ້າພະເຈົ້າໃນຕ່າງປະເທດນີ້ ຢາກໄດ້ດິນບ່ອນໃດ, ຢາກຊື້ບ່ອນໃດ, ແຜ່ນດິນທີ່ອຸດົມສົມບູນ, ແຜ່ນດິນທີ່ຈະເລີນ, ແຜ່ນດິນທີ່ພັດທະນາແລ້ວ, ການສຶກສາ ພາສາຕ່າງປະເທດໄດ້ຝຣັ່ງເສດ, ອັງກິດ, ພາສາລາວ, ພາສາໄທ. ຄວາມກິນຢູ່ກໍເລືອກກິນ, ກິນຈົນບໍ່ຢາກ. ແມ່ນບໍ່ ເຈບີ? ກິນຈົນບໍ່ຢາກ, ເລືອກກິນອາຫານສົດໆ. ຢາກກິນຫຍັງ? ງົວຄວາຍກໍບໍ່ອຶດ, ຊີ້ນໄຂ່ກໍບໍ່ອຶດ, ເລືອກກິນ. ຈັກອຸດົມສົມບູນສ່ຳໃດແຫຼະ. ກໍເບິ່ງໜ້າຄົນອາຍຸ 70 ກວ່າປີນີ້ຕິ. ໃຫ້ເບິ່ງເອົາ, ໃຫ້ທຽບເອົາ ພວກເຈົ້າ ຄັນຊິເຊື່ອຜູ້ໃດກໍໄດ້ ວ່າຢູ່ໃນຕ່າງປະເທດມັນທຸກ ຫຼື ມັນຍາກ. ພວກທ່ານກໍຊິເຫັນ ຂະໜາດຄົນບໍ່ມີການສຶກສາອີ່ຫຍັງມາຕ່າງປະເທດນີ້ນະ, ເຂົາກໍຍັງມີເງິນມີຄຳກັບເມືອບ້ານເມືອເມືອງ. ໃຫ້ຄິດເອົາພີ່ນ້ອງ. ຫາຊອກກິນຈົນເບື່ອແມ່ນບໍ່ລະ? ບໍ່ຢາກກິນ, ແຕ່ມື້ເຈົ້າວ່າກິນຫຍັງນໍ, ຊິເຮັດຫຍັງກິນນໍ, ພຸ້ນແຫຼະ ມັນຫຼາຍໂພດ. ອັນບໍ່ມີຫັ້ນບໍ່ມີແທ້, ບໍ່ໄດ້ກິນໜໍ່ໄມ້ສົດ, ບໍ່ໄດ້ກິນເຫັດສົດ ແບບຢູ່ບ້ານເຮົາເທົ່ານັ້ນດອກ. ແຕ່ແນວອື່ນມັນບໍ່ອຶດ, ເປັນຊີ້ນເປັນໄຂມັນບໍ່ອຶດ, ເປັນປູເປັນປາມັນກໍບໍ່ອຶດ. ມີແຕ່ຂອງປ່າຂອງດົງແບບບ້ານເຮົາບໍ່ມີ. ແຕ່ເຫັດກໍມີເຫັດຕ່າງປະເທດ, ມັນກໍແຊບໄປອີກແບບໜຶ່ງ. ພາວໜຶ່ງຫຼາຍລ້ານຫຼາຍແສນກີບກໍມີ, ເຫັນບໍ່ລະ? ເຫັດ, ແຕ່ມັນມີໃນຕ່າງປະເທດ. ແນວເຈົ້າບໍ່ມີ ເພິ່ນມີ, ເພິ່ນອຸດົມສົມບູນ. ຄົນເຖົ້າຄົນແກ່ກໍໄດ້ຮັບການດູແລເບິ່ງແຍງ, ໄດ້ຮັບການປິ່ນປົວ, ໄດ້ຮັບການດູແລຮອດຕາຍ. ຊິເອົາສ່ຳໃດ? ເອົາຄົນໂງ່ມາບໍລິຫານປະເທດ ສະເພາະຈັ່ງບໍ່ຈະເລີນ. ກໍໄປເບິ່ງຫັ້ນແຫຼະ. ຖາມລຸງໂພໄດ້ໄໝ? ອີປານີດາຊອດຕູ້ ຕອນມັນໄປຢູ່ທະນາຄານນັ້ນ ເຮັດສະລິບໃບຮັບເງິນກໍຍັງບໍ່ເປັນ. ຈັກມັນໂງ່ສ່ຳໃດແຫຼະ. ບັກທອງລຸນ ສີສຸລິດ ຍັງສະແດງໂຕສຽງດີຮ້ອງເພງດອກຈຳປາ ຮ່ວມກັບເຈົ້າຟ້າຍິງ. ມັນກໍໂຊໄປຊັ້ນແຫຼະ, ມັນກໍໂຊໄປຊັ້ນແຫຼະລຸງ. ມັນບໍ່ອາຍເຂົາເດ້. ນີ້ ຄວາມອັນນ່າ ທໍລະລາດ ຄວາມອັບປີຂອງບັກທອງລຸນ ບັກສອນໄຊນີ້ ພວກນີ້ນະ ມັນບໍ່ມີຈິດໃຈ ບໍ່ມີວິນຍານຂອງຄວາມເປັນລາວເລີຍ. ມັນເຫັນແກ່ໂຕ ພີ່ນ້ອງ. ມັນຈະສະແດງລະຄອນຫຍັງອອກມາ ເຮົາກໍບໍ່ໄດ້ມີຄວາມສົນໃຈ, ເຮົາບໍ່ໄດ້ໃຫ້ຄວາມສຳຄັນ. ແມ້ແຕ່ຕາຍກໍຍັງບໍ່ຢາກມີໂລງໃສ່ ເພາະວ່າບໍ່ມີເງິນ. ໃຫ້ຄິດເອົາ, ຕາຍຢູ່ໃນຕ່າງປະເທດນີ້ ຫີບໂລງລາຄາ 20,000 ພີ່ນ້ອງ. ຫີບບັກງາມໆ ໂລງບັກງາມໆ ກໍວ່າຕາຍ ຈະເອົາໄປຫຍັງ? ເຂົາກໍເຜົາຖິ້ມຄືເກົ່ານະ. ແຕ່ມັນກໍມີປັນຍາຢູ່ໃນຕ່າງປະເທດ. ສ່ວນຢູ່ໃນລາວນັ້ນໄປເລື່ອຍໄມ້ມາເຮັດຮີບໃສ່ກັນ.